ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງການເຮັດວຽກຂອງສາມີຂ້ອຍເອງ. ມື້ນີ້ນາງເລື່ອຍໄມ້ ເປັນໄມ້ດູ່ນະ, ຊື້ມາໄວ້ດົນແລ້ວ ແຕ່ວ່າເພິ່ນໂພກຳລັງເລີ່ມຊິເລື່ອຍໄວ້. ນາງກໍທະມັດທະແມງຂະໜາດໃດ. ຈັກແມ່ນຫຍັງເຂົ້າສິງດອກມື້ນີ້ ລຸກມາເລື່ອຍໄມ້. ໂອ້ຍ ຄືຂະໜາດໃດ, ເສື້ອແຂນຍາວກໍບໍ່ໃສ່. ເລື່ອຍໄປສ້ອມໄປ, ເລື່ອຍນະກໍໄດ້. ເລື່ອຍກັບສ້ອມນະພໍໆກັນ, ຈັກໜ້ອຍເລື່ອຍ ຈັກໜ້ອຍສ້ອມ, ທ່ຽວເລື່ອຍທ່ຽວສ້ອມຢູ່ ແລ້ວຊິບໍ່ແລ້ວ. ໃຜມີການມີງານຢາກໃຫ້ໄປເລື່ອຍໃຫ້ບອກເດີ, ຮັບງານ ລາຄາກັນເອງ ກັນເອງ. ຮັບສະໝັກເລື່ອຍໄມ້ ຕັດໄມ້ ຮັບທຸກງານເລີຍ. ໃຜສົນໃຈຕິດຕໍ່ໄດ້ເດີ, ພ້ອມໃຫ້ບໍລິການ. ຊິແລ້ວຈັກໂມງບໍ່ເດ? ຢ້ານບໍ່ແລ້ວດອກ, ຢ້ານຄັນ 10 ມື້ຈັກຊິແລ້ວບໍ່ແລ້ວໄມ້ທ່ອນນີ້.